ສະບາຍດີ, ຕອນນີ້ກໍພົບກັບແອດມິນດີຈາກລາວກັນພາເນາະ. ມື້ນີ້ແອດຈະມາປະກອບ HG ຊິນັນໂຈ ແລ້ວກໍ HG ມຸງກັນດຳເນາະ ແລະ ແອດຈະປະກອບ HG ກັນພາສອງໂຕນີ້ໃສ່ກັນ ຫຼືກໍຄືການໂມ ຫຼື ຄັສຕອມບິວນັ້ນເອງ. ເຊິ່ງລູກຄ້າໃໝ່ ລູກຄ້າຫຼາຍຄົນຖາມມາວ່າ ແອດ ຄັສຕອມບິວນີ້ເຮົາຕ້ອງໄດ້ເຮັດຈັ່ງໃດ? ຄັສຕອມບິວສຳລັບແອດເນາະ ຄືການດັດແປງຫຸ່ນນີ້ຈາກໂຕເກົ່າໃຫ້ເປັນໂຕໃໝ່ ແລະ ບໍ່ຈຳກັດໄອເດຍເຮົາອີກວ່າຈະຄັສຕອມ ຫຼື ດັດແປງແບບໃດເນາະ ໃຫ້ກາຍເປັນຫຸ່ນໂຕໃໝ່. ແຕ່ວິທີເບສິກສຸດໆທີ່ແອດຈະໃຊ້ກໍຄືການນຳຫຸ່ນສອງໂຕ ຫຼື ອາໄຫຼ່ຂອງຫຸ່ນເກົ່າໆເນາະ ມາໂມ ແລະ ປະກອບເຂົ້າກັນ. ຕາມເຄີຍເນາະ ແອດຈະມາເປີດແຜງ ເບິ່ງແຜງ ເບິ່ງສະຕິກເກີ ແລ້ວກໍເຊັກປຶ້ມຄູ່ມືເນາະ ຫຼັງຈາກນັ້ນຄ່ອຍເລີ່ມປະກອບກັນເລີຍ. ໃນຊ່ວງທີ່ກຳລັງປະກອບເນາະ ແອດແນະນຳໃຫ້ປະກອບເປັນແບບດິບໄປເລີຍເນາະ ຫ້າມຕິດສະຕິກເກີ ຫຼື ຕັດເສັ້ນເດັດຂາດ. ປະກອບຕາມນີ້ໄປເລີຍເນາະ ປະກອບເທື່ອລະຂັ້ນໄປ. ຫຼັງຈາກປະກອບດິບແລ້ວເນາະ ກໍຈະໄດ້ມາຮູບຊົງຂອງຫຸ່ນກັນພາອອຣິຈິນອລແບບນີ້. ເຊິ່ງຕາມຕົ້ນຄລິບເນາະ ແອດຈະໃຊ້ກັນພາສອງໂຕໃນການໂມປະກອບດັດແປງບວກໃສ່ກັນເນາະ ຈະເປັນແບບນັ້ນ ເຮົາມາເບິ່ງກັນເລີຍ. ຫຼັງຈາກໂມປະກອບເນາະ ໜ້າຕາຂອງຫຸ່ນທີ່ແອດໄດ້ທຳການໂມດັດແປງກໍເປັນແບບນີ້ເລີຍເນາະ HG Red Moon Gundam Code Bloody Eclipse. ນີ້ກໍຄືຫຼັງຈາກທີ່ແອດໄດ້ນຳມາໂມປະກອບຢ່າງແລ້ວລະເນາະ ໂດຍການໃຊ້ຫຸ່ນສອງໂຕທີ່ເປັນສີໂທນ Red Comet ຫຼື ຊິນັນໂຈ ແບບຄັສຕອມບິວນັ້ນເອງ. ໂດຍແອດໄດ້ຄັສຕອມບິວໄປຫຼາຍສ່ວນ ທັງແບັກແພັກ, ຫຼັງແອວ, ໂຕຫຸ່ນ ແລ້ວກໍຫົວຫຸ່ນ ບໍ່ຈຳມາສະຫຼັບກັນ ແລ້ວກໍມີທ່າໂພສຫຼາຍໂພສເນາະ ແລ້ວກໍທ່າແອັກຊັນອີກ ຖືບີມເຊເບີ ຖືອາວຸດໄດ້ຫຼາຍແບບ ແຕ່ແອດຍັງບໍ່ທັນໄດ້ໂຊເທື່ອ. ແອດໜ້າຈະໂຊໃນຊ່ວງຖ່າຍຮູບ ຫຼື ໂພສຫຸ່ນໃນອະນາຄົດພຸ້ນລະຕອນນີ້. ດີເທວລາຍລະອຽດຕ່າງໆນີ້ກໍມີຕາມນີ້ເນາະ ລູກຄ້າທຸກທ່ານ ແລ້ວກໍບິວເດີທຸກທ່ານທີ່ຢາກລອງປະກອບໂມກັນພາເນາະ. ສຸດທ້າຍນີ້ແອດກໍຫວັງວ່າວິດີໂອການໂມຫຸ່ນກັບດີໄຊໃໝ່ຂອງຫຸ່ນແອດເນາະ ຈະເຮັດໃຫ້ຫຼາຍຄົນໄດ້ເລີ່ມຫັນມາຫຼິ້ນກັນພາເພີ່ມຂຶ້ນເນາະ. ໂອເຄ ສຳລັບຄລິບນີ້ແອດມິນກໍຕ້ອງຂໍຕົວລາໄປກ່ອນ. ສະບາຍດີ.